າດຄັກສຸດເລີຍ. ທາງພຸ້ນກໍຈະເປັນນ້ຳໝອກທຸກຄົນ. ນີ້ເຂົາເຈົ້າຂ້າມມາຝັ່ງເຊທາງນີ້ ຄືຜູ້ນັ້ນລາວຈະເອົາແພໃຫ້ເຮົາເດ້ທຸກຄົນເນາະ. ແຕ່ນີ້ໄປຫາຫວຽດນາມໄດ້ຢູ່ປະມານ 2 ຫຼັກ 2 ຫຼັກ ບໍ່ເຖິງ 3 ຫຼັກເລີຍທຸກຄົນ ໄປທາງພຸ້ນ ໄປຫວຽດນາມ. ນີ້ຄືເດັກນ້ອຍເພິ່ນກຳລັງຕາກເຂົ້າ ຕຣຳ ເພິ່ນວ່ານະ ຕິລ ປະຈຳ. ຫຼັງຈາກມາແຕ່ໄຮ່ມາແຕ່ສວນ ເຂົາເຈົ້າກໍອ້ອງກະພາຈັ່ງຊີ້ເນາະ. ອັນນີ້ຄືວິຖີຊີວິດຊາວບ້ານເຮົາ ຊາວບ້ານຕາໂລຍນັ້ນເອງ ເຂົາເຈົ້າອອກ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ. ມື້ນີ້ຜົມຈະພາທຸກຄົນມາເບິ່ງວິຖີຊີວິດຊາວບ້ານຕາໂລຍ ແລະ ບ້ານກິລິໃຫຍ່ທີ່ອາໄສຢູ່ດ້ວຍກັນ. ທຸກມື້ຊາວບ້ານເພິ່ນຕ້ອງໄດ້ຂ້າມນ້ຳໂຕນີ້ໄປວຽກໄປງານ ໄປການ ຫຼື ໄປເມືອງ ໄປຫວຽດນາມ ໄປທຸກຄົນ. ໂອ້ ນີ້ຄືວິຖີຊີວິດຊາວບ້ານໃດ໋ ເຂົາເຈົ້າເວລາມາແຕ່ໄຮ່ມາແຕ່ສວນກໍມານຳກັນ ໄປກໍໄປນຳກັນ ເພາະວ່າເສັ້ນທາງດຽວກັນເນາະ ເຂົາເຈົ້າໄປເຮັດສວນ. ໂອ້ ແລ້ວກໍບາງຄົນຕ້ອງໄດ້ຂ້າມມາຝັ່ງເຊພີ້ໃດ໋ເນາະ ຝັ່ງນີ້ ຂ້າມໄປທາງພຸ້ນຈະເປັນບ້ານຕາໂລຍ ທາງເທິງບ້ານຕາໂລຍພຸ້ນຈະມີພູຜາປ່າໄມ້ທີ່ສວຍງາມ. ໂອ້ ນີ້ຄືວິຖີຊີວິດຊາວບ້ານເພິ່ນເລີຍ. ໂອ້ໂຫ ທຸກຄົນ ຫາເບິ່ງໄດ້ຍາກແລ້ວທຸກຄົນເນາະ. ໂອ້ໂຫ ເອົາ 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 ນີ້ ເຂົາເຈົ້າໜ້າຈະມາແຕ່ຫຼົກມັນ ຖ້າບໍ່ແມ່ນມາແຕ່ຫຼົກມັນ ກໍໜ້າຈະມາແຕ່ຖາງໄຮ່ໃດ໋. ນີ້ເຂົາເຈົ້າຂ້າມມາຝັ່ງເຊທາງນີ້ ຄືຜູ້ນັ້ນລາວຈະເອົາແພໃຫ້ເຮົານະທຸກຄົນເນາະ. ໂຕນີ້ຈະເປັນນ້ຳເຊໂປນເດ້. ໂອ້ ຫາເບິ່ງໄດ້ຍາກແລ້ວ ເຂດຊົນນະບົດເດ້. ໂອ້ ບັນຍາກາດຄັກສຸດເລີຍ. ທາງພຸ້ນກໍຈະເປັນນ້ຳໝອກທຸກຄົນ. ສຸດຍອດເລີຍ ໝູ່ບ້ານແຫ່ງນີ້ ມີນ້ຳໝອກນ້ຳເມກລົງມາ. ວິຖີຊີວິດຍາມແລງໆ ເຂດຊົນນະບົດ. ແຕ່ນີ້ໄປຫາຫວຽດນາມໄດ້ຢູ່ປະມານ 2 ຫຼັກ 2 ຫຼັກ ບໍ່ເຖິງ 3 ຫຼັກເລີຍທຸກຄົນ ໄປທາງພຸ້ນ ໄປຫວຽດນາມ. ແຕ່ກໍຖ້າຜູ້ໃດຢາກໄປຫວຽດນາມ ຕ້ອງໄດ້ມີບັດໃບເນາະ ຂ້າມດ່ານ ມີດ່ານເດ້ທາງນັ້ນ. ປະມານນີ້ ກໍຊາວບ້ານເຮົາໄປຊື້ເຄື່ອງຂອງ ເຂົາເຈົ້າກໍຕ້ອງຂ້າມໄປທາງນີ້ ໄປຫວຽດນາມພຸ້ນ. ອັນນີ້ພາສາຄະໂດເນາະ ການປາກການເວົ້າເນາະ ເປັນພາສາຄະໂດໝົດ. ແລ້ວກໍໝູ່ບ້ານນີ້ມີສັນຍານໂທລະສັບ ກໍຄືສັນຍານຢູນິເທວກໍມີ ແລ້ວກໍສັນຍານຫວຽດນາມເນາະ ແລ້ວກໍມີໄຟຟ້າໃສ່. ໂອ້ ແຕ່ວ່າເຮືອນຊົງແບບດັ້ງເດີມແບບນີ້. ສ່ວນຊ່ວງນີ້ຊາວບ້ານເພິ່ນຫຼົກມັນ ເພາະຂາຍໃຫ້ຫວຽດ. ນີ້ຫວຽດໃກ້ໆນີ້ ຫວຽດມາຊື້ມັນ ຊາວບ້ານເພິ່ນຂາຍໃຫ້ຫວຽດນາມ ຂາຍໃຫ້ລາວເຮົາແດ່ເນາະ. ເນາະ ກະຜູ້ໃຫຍ່ກະສ່ວນນ້ອຍຈະໄດ້ຢູ່ເຮືອນເນາະ ສ່ວນຫຼາຍກະຈະເປັນເດັກນ້ອຍ ເຂົາເຈົ້າຢູ່ເຝົ້າເຮືອນເນາະ. ນີ້ເຝົ້າບ້ານວ່າຊັ້ນ. ອ້າວ ອັນນີ້ຄືວິຖີຊີວິດທີ່ຕິດກັບຊາຍແດນລາວຫວຽດນາມເລີຍ. ກໍບໍ່ພໍເທົ່າໃດຫຼັກແລ້ວ. ອ້າວ ເຂົາເຈົ້າຊິຢູ່ແບບສອງພາກສ່ວນເລີຍ ພາກສ່ວນທາງນີ້ກໍ ອັນນີ້ຈະເປັນເສັ້ນທາງຫຼວງ ຫຼືວ່າທາງໃຫຍ່ນັ້ນເອງ. ທາງນີ້ໄປເມືອງສະໝວຍ ແຂວງສາລະວັນ ແຕ່ໝູ່ບ້ານນີ້ໄປຫາເມືອງສະໝວຍປະມານ 30 ຫຼັກ. ເອົາ ປະມານນັ້ນ ຫຼືວ່າຖ້າວ່າກາຍ 30 ຫຼືວ່າບໍ່ເຖິງ 30 ກໍຕ້ອງຂໍໂທດຂໍອະໄພເດີ ຖ້າໝູ່ບ້ານເພິ່ນເຫັນນະ. ເພາະວ່າຄົງປະມານເອົາເນາະ ໜ້າຈະບໍ່ກາຍ 30 ຫຼັກເນາະ ໜ້າຈະບໍ່ຫຼຸດ 20 ຫຼັກ ແຕ່ນີ້ໄປເມືອງເນາະ. ເພາະວ່າແຕ່ເມືອງສະໝວຍໄປຫາບ້ານຄົມ ບ້ານກິລິໃຫຍ່ ເມືອງສະໝວຍ ກໍຫວັງປະມານ 20 ຫຼັກ ກໍແຕ່ຫັ້ນມານີ້ກໍປະມານ 4-5 ຫຼັກ. ເອົາ ປະມານນັ້ນ. ຄ່າວໆນະ. ນີ້ເຮືອນຊານບ້ານແປ້ນເພິ່ນກໍຈະຕັ້ງບ້ານນີ້. ໂອ້ຍ ຫຼາຍຄົນຄືວ່າຊົງດຸແທ້. ນີ້ເຮືອນຊານບ້ານຊ່ອງຈຸເຈົ້າ ວິຖີຊີວິດເນາະ. ນີ້ແຫຼະຄຳວ່າປະເທດລາວເຮົາ ທຳມະຊາດທີ່ສວຍງາມເນາະ. ເວລາພີ່ນ້ອງທາງຫວຽດນາມ ທາງໄທເບິ່ງວ່າ ໂອ້ ສະອອນແທ້ ທຳມະຊາດຢູ່ລາວມັນງາມແຮງ ແມ່ນບໍ່ທຸກຄົນ? ນີ້ຕົ້ນໄມ້ໃບຫຍ້ານີ້ເນາະ ບາງທີຢູ່ລາວເຮົາເອງ ຢູ່ເຂດໃນເມືອງ ເຂດແຂວງ ເຂົາເຈົ້າກໍສະອອນໄດ໋ ສະອອນເຂດຊົນນະບົດ ທີ່ມີທຳມະຊາດທີ່ງາມ ງາມແບບດັ້ງເດີມ ເຂົາເຈົ້າບໍ່ໄດ້ຕັດໄມ້ທຳລາຍປ່າ ເຂົາເຈົ້າຈົ່ງໄວ້ ອະນຸລັກໄວ້ ແລະ ເຮັດໃຫ້ຮົ່ມໄດ້ ເຮັດໃຫ້ເຢັນໄດ້ໃນໝູ່ບ້ານເຮົາ. ນີ້ ເຖິງແມ່ນວ່າເຮົາເຫັນເຮືອນເຂົາເຈົ້າແບບຊີ້ ແຕ່ວ່າເຂົາເຈົ້າມີເງິນຄຳໃຊ້ໄດ໋. ເປັນຫຍັງຈຶ່ງວ່າມີເງິນຄຳໃຊ້? ເຂົາເຈົ້າເຮັດສວນມັນ ບາງຄອບຄົວນີ້ ຄອບຄົວໜຶ່ງນີ້ໄດ້ຢູ່ຫວ່າງປະມານ ຕ່ຳສຸດແຫຼະ ຄົມວ່າ 100 ລ້ານກີບ. ແຕ່ວ່າເປັນຫຍັງເຂົາຄືບໍ່ເຮັດເຮືອນກໍ່? ເຂົາເຈົ້າມັກແບບຊີ້ ອັນນີ້ເປັນເອກະລັກຊົນເຜົ່າເຂົາໄດ໋ ເຮືອນຊານບ້ານແປ້ນເພິ່ນເນາະ. ເພິ່ນຊິມີເງິນຫຼາຍກໍຢ່າ ແຕ່ວ່າເພິ່ນມັກເຮັດເຮືອນແບບສະໄຕແບບຊີ້ ຊົງດັ້ງເດີມເນາະ. ນີ້ ອັນນີ້ຄືວິຖີຊີວິດເຂົາເຈົ້າທີ່ເພິ່ນຊອບເພິ່ນມັກ. ຕົວມາອີອຳຍາໂປະນັງ ດຸງອີຍາ ເຢີຍາຣຶກປົງເຢີ ດຸງຍາ. ນີ້ຄືເດັກນ້ອຍເພິ່ນກຳລັງຕາກເຂົ້າ ຕຣອມ ໂນນະ ຕິລ ຕາຈອມ. ເຮົາຖາມວ່າຈະເປັນສາຍພັນອີ່ຫຍັງເຂົ້າໂຕນີ້ ເພິ່ນວ່າບໍ່ຮູ້ຄືກັນ. ເອົາ ບ້ານເພິ່ນນີ້ບໍ່ໄດ້ຕຳເຂົ້າຄືແຕ່ກີ້ ແຕ່ວ່າເພິ່ນມີໂຮງສີເນາະ ເອົາໄປສີ ໜ້າຈະໂຮງສີພີ່ນ້ອງເພິ່ນທາງນີ້ແຫຼະ. ນີ້ເດັກນ້ອຍເຂົາເຈົ້າຕາກເຂົ້າເພື່ອຈະສີໃນຕອນແລງ ເພື່ອໄດ້ກິນໃນມື້ອື່ນເຊົ້າພຸ້ນແຫຼະ. ນີ້ ຊ່ວງນີ້ເພິ່ນຫຼົກມັນເປັນທີ່ລຽບຮ້ອຍ ຂາຍມັນ ເພິ່ນກໍມີເງິນໃຊ້ ຄຳໃຊ້ໄດ້. ອັນນີ້ຈານດາວທຽມ ສາມາດເບິ່ງໂທລະທັດ ເບິ່ງຂອກເບິ່ງຂ່າວ. ນີ້ຈານດາວທຽມລາວ. ສ່ວນຫຼາຍກໍເພິ່ນເບິ່ງຂ່າວທາງໄທ ທາງຫວຽດນາມເນາະ ເພິ່ນກໍຮູ້ທາງພາສາຫວຽດນາມ ພາສາລາວກໍຮູ້. ເມື່ອເຮົາຮູ້ພາສາລາວກໍບໍ່ຍາກທຸກຄົນ ເຮົາເວົ້າພາສາໄທ ຟັງພາສາໄທກໍຟັງອອກຢູ່ ມັນຄ້າຍຄືກັນ. ເອົາ ນີ້ເພິ່ນ ຄອບຄົວຫຼັງນີ້ເພິ່ນມີນ້ຳນີ້ເນາະ ຈະເປັນນ້ຳໂປ້ມບໍ ຫຼືວ່າທັງໝົດໃນໝູ່ບ້ານເພິ່ນເລີຍບໍ ນ້ຳຕົວນີ້? ເພິ່ນກຳລັງເປີດນ້ຳຢູ່. ໂອ້ ເພິ່ນກຳລັງເປີດນ້ຳ. ຢ່າວ່າເດີ ມັນຫຼົ່ນໃສ່ຫົວເຮົາ. ອັນນີ້ແຫຼະ ເຮົາກໍບໍ່ຄ່ອຍສູ້ຢູ່ເຮືອນຊານປານໃດ ມີແຕ່ເລາະ ເລາະຊ່ວງນີ້ທຸກຄົນ ເລາະໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນຄລິບເນາະ ວິຖີຊີວິດເຂດຊົນນະບົດ ທາງຫວຽດນາມ ແລະກໍທາງລາວເຮົາແດ່. ນີ້ໝູ່ບ້ານເພິ່ນນີ້ ໂອເຄເລີຍ. ແລະທາງໜ້ານີ້ສາມາດໄປຫວຽດນາມໄດ້ເດີ ນີ້ ໄປຫວຽດນາມໄປທາງພຸ້ນ ແລະກໍທາງລ້ຽວຊ້າຍໄປທາງນີ້ ເຮົາສາມາດໄປເມືອງນອງ ໄປແຂວງສະຫວັນນະເຂດ ໄປເມືອງນອງ ເມືອງເຊໂປນໄດ້ເນາະ ກໍຫຼາຍໆໝູ່ບ້ານ. ບາງທີເຮົາມີໂອກາດຈະໄປທາງນີ້ມື້ນີ້ນະ ຟັງເບິ່ງກ່ອນໄດ້ທຸກຄົນ. ຟັງເບິ່ງ ໂອ້ຍ ວິວທິວທັດນີ້ສຸດຍອດແຮງ ແລ້ວກໍມັນອາກາດເລີ່ມຮ້ອນໄດ໋ ກໍບໍ່ຮ້ອນຫຼາຍທາງນີ້ ອາກາດ ຖ້າຊິສະຫຼຸບລວມແລ້ວກໍອາກາດນີ້ ອາກາດເຢັນຫຼາຍກວ່າອາກາດຮ້ອນທາງບ້ານເພິ່ນ. ກໍເປັນພູທົ່ງພຽງເນາະ ກໍບໍ່ສູງຫຼາຍທາງນີ້. ສ່ວນຫຼາຍເພິ່ນເຮັດ ເຮັດສວນມັນຕົ້ນ ເຂົາເຈົ້າບໍ່ໄດ້ເຮັດໄຮ່ເນາະ ແລ້ວກະນາກະມີຢູ່ ແຕ່ບໍ່ຫຼາຍບ້ານເພິ່ນນີ້. ບາງຄົນກະຊິຖາມວ່າເພິ່ນມີວັດວາອາຮາມບໍ່? ເພິ່ນບໍ່ໄດ້ມີວັດວາອາຮາມ. ຊົນເຜົ່າຄະໂດນີ້ ເຂົາເຈົ້າບໍ່ໄດ້ເຊື່ອຖືພຸດ ເຂົາເຈົ້າເຊື່ອຖືຜີບັນພະບຸລຸດ ຕັ້ງແຕ່ຍະຍໍພໍ່ແມ່ ຕັ້ງແຕ່ດັ້ງເດີມແຕ່ກີ້. ໂຕນີ້ຈະເປັນເຮືອນເຂົາໄດ໋ ຫຼືວ່າຈະເປັນຫ້ອງອີ່ຫຍັງບໍ່ເດເນາະ. ອໍ ນີ້ຄືວິຖີຊີວິດຊາວບ້ານເນາະ. ຫຼັງຈາກມາແຕ່ໄຮ່ມາແຕ່ສວນ ເຂົາເຈົ້າກໍອ້ອງກະພາຈັ່ງຊີ້ເນາະ. ອັນນີ້ກໍຄືວິຖີຊີວິດຊາວບ້ານເຮົາ ຊາວບ້ານຕາໂລຍນັ້ນເອງ. ເຂົາເຈົ້າອ້ອງກະພາເພື່ອຈະໃສ່ຟືນ ເພື່ອຈະໃສ່ເຄື່ອງຂອງ ແຕ່ວ່າບໍ່ເຫັນຟືນເຂົາເຈົ້າ. ເຂົາເຈົ້າມາແຕ່ກົ້ນມັນເດ້. ກະລອງເນົາຍາຣຶກ. ອໍ ແມ່ນແລ້ວ ເຂົາເຈົ້າມາແຕ່ກົ້ນມັນທຸກຄົນເອີຍ. ນີ້ວິຖີຊີວິດຊາວບ້ານຍາມແລງ. ກ້ອຍໂຍນອາໂວໂອ ອຳເພີນແມ່ຕະຕໍ່ ຂອງອັນວ່າງາຢວນ ງາຢວນວ່າບົນສັນຍານ ວ່າມັງໃຫ້ແມ່ວ່າຍະ. ເຮົາກຳລັງຢອກອັນນ່າ ແທ້ຈິງເຮົາຈະເອີ້ນແມ່ເຖົ້າເນາະ ໃນຖານະທີ່ແບບເຮົາເອີ້ນເຮົາຮ້ອງເນາະ. ນີ້ເຮົາຢອກລາວວ່າເຮົາຊິບັນທຶກໃຫ້ຜົວເຈົ້າເບິ່ງ ເພາະວ່າຜົວລາວຜູ້ນີ້ເນາະ ຜົວລາວໄປຮັບຈ້າງຢູ່ຫວຽດນາມທຸກຄົນ. ໄປຮັບຈ້າງຢູ່ພຸ້ນເນາະ ໄດ້ປະມານ 10 ປາຍມື້ 15 ມື້ 15 ວັນນີ້ລະ ເພິ່ນໄປເຮັດວຽກຢູ່ຫວຽດນາມ. ແນ່ນອນ ເມຍເພິ່ນຢູ່ນີ້ບໍ່ໄດ້ຫຼິ້ນສັນຍານໂທລະສັບ ບໍ່ໄດ້ມີໂທລະສັບສະມາດໂຟນ ຕິດຕໍ່ຫາເມຍລາວກໍບໍ່ໄດ້ເດ້. ຜົວເພິ່ນບໍ່ສາມາດຈະຕິດຕໍ່ຫາເມຍເພິ່ນໄດ້. ເພາະສະນັ້ນຄົມຢອກລາວວ່າ ຄົມຈະຖ່າຍຄລິບຈຸເຈົ້າມາແຕ່ໄຮ່ນີ້ລົງເຟສບຸກ ແລ້ວກະຜົວເຈົ້າຊິເຫັນແລ້ວບັດນີ້ ໂອ້ ວິຖີຊີວິດເມຍເຮົາ ວ່າຊັ້ນ. ອ້າວ ເຂົ້າໃນໝູ່ບ້ານເຮົາແລ້ວບາດນີ້. ນີ້ຄືໝູ່ບ້ານຕາໂລຍນັ້ນເອງ ແລ້ວກະທາງໜ້າຈະເປັນໝູ່ບ້ານກິລິໃຫຍ່. ໝູ່ບ້ານຕາໂລຍກັບບ້ານກິລິໃຫຍ່ນີ້ຂຶ້ນກັບເມືອງສະໝວຍ ແຂວງສາລະວັນ. ທັງເມືອທັງລົມກັນແບບຊິວໆເນາະ. ນີ້ ເຂົາລົມກັນເປັນກັນເອງເລີຍ ແບບວິຖີຊີວິດຊາວບ້ານເຂົານະ. ຈະກະສົ່ງດາວະອອກໄໝນະ. ຫຍອກເພິ່ນວ່າ ເຮົາຫຍອກເພິ່ນວ່າຊິສົ່ງໃຫ້ຜົວເພິ່ນວ່າ ເອີຍ ລາວວ່າເມື່ອຍເນາະ ກຳລັງເມື່ອຍຢູ່. ເອົາ ເອົາ ນີ້ຄືວິຖີຊີວິດໝູ່ບ້ານເຮົາ. ຖ້າມີໂດຣນບິນມຸມສູງກະໂອເຄເລີຍໄດ໋ທຸກຄົນ ແຕ່ວ່າເຮົາບໍ່ມີໂດຣນບິນ ແລ້ວກະເລີຍ ເອົ້າ ໄດ້ພາບທາງລຸ່ມນີ້ກະຕໍ່ແຮງແລ້ວ. ຄືເກົ່າຄືເດີມ ບ້ານເຮົານີ້ມີໄຟຟ້າໃຊ້ທຸກຫຼັງຄາເຮືອນເລີຍ ແຕ່ວ່າສິ່ງທີ່ບໍ່ມີນັ້ນກໍຄືບໍ່ໄດ້ມີສັນຍານອິນເຕີເນັດ. ມີບາງເຮືອນມີ ບາງເຮືອນກໍບໍ່ມີ. ຄວາມໝາຍກໍຄືມີບາງເຮືອນມີກໍເປັນສັນຍານຫວຽດນາມໄດ໋ເນາະ. ເຮົາຕ້ອງໃຊ້ອິນເຕີເນັດຫວຽດນາມ. ຜູ້ທີ່ມີຊິມຫວຽດນາມກໍຈະໄດ້ຫຼິ້ນອິນເຕີເນັດ ແຕ່ຜູ້ທີ່ບໍ່ມີກໍບໍ່ສາມາດຈະຫຼິ້ນໄດ້. ນີ້ຄືໝູ່ບ້ານຕາໂລຍ. ໂອ້ ແກ ບໍ່ໃຊ່ເມືອແກ. ງູ ເພິ່ນໄດ້ພຸ້ນບັກໃຫຍ່ທຸກຄົນ. ອໍ ເພິ່ນກຳລັງຊິຕົ້ມ ກຳລັງຊິຊົ່ວງູໄດ໋ນີ້. ໂອ້ ຄັກເອີຍ ເພາະວ່າຊາວບ້ານເຮົາກໍກິນງູກິນໄດ້ຢູ່ ບໍ່ໄດ້ຄາລຳເນາະ. ຖ້າເຫັນງູນີ້ຈະເປັນອາຫານໂປດວ່າຊັ້ນ. ເອົາ ອັນນີ້ຄົມຍັງຢືນຢູ່ບ່ອນນີ້ຈະເປັນບ້ານຕາໂລຍນະເນາະ. ບ້ານຕະໂລຍກັບບ້ານກິລິໃຫຍ່ຮັກແພງກັນ ເປັນພີ່ເປັນນ້ອງກັນເນາະ. ເອົາ ແລ້ວກໍທາງເທິງພຸ້ນຈະເປັນບ້ານຂອງຄົນຊົນເຜົ່າກະໂດນັ້ນເອງ. ນີ້ ພໍດີຄົມມາແຕ່ຖ່າຍຄລິບເນາະ ແຕ່ວ່າຄຸຍເພິ່ນຂີ່ລົດຈັກເມືອແລ້ວ ຍັງແຕ່ຄົມຍ່າງເອົາ. ເຮືອນຫຼັງນີ້ເພິ່ນກຳລັງຊິກໍ່ ກຳລັງຊິຖອກຄານຖອກເສົາເນາະ ເພິ່ນເຮັດເປັນຊົງໂມເດີນ. ເພິ່ນໜ້າຈະບໍ່ເຫັນແລ້ວເຮືອນແບບນີ້. ນີ້ແຫຼະສິ່ງທີ່ເຮົາມາຖ່າຍທຳມາບັນທຶກໄວ້ ອີກ 10-20 ປີຂ້າງໜ້າ ເຮົາບໍ່ເຫັນແລ້ວເຮືອນແບບນີ້. ສ່ວນຫຼາຍເຮົາຊິເຫັນເຮືອນກໍ່ແລ້ວບາດນີ້ນະ ເຮືອນປູນ ແລ້ວກະເຮືອນໄມ້ແປ້ນແບບສູງໆແບບນີ້. ອາດລຸ້ນລູກລຸ້ນຫຼານເຮົາກະຊິບໍ່ເຫັນແລ້ວເຮືອນໄມ້ແປ້ນ. ເພາະວ່າຫຍັງ? ເພາະວ່າໄມ້ບໍ່ຄ່ອຍສູ່ມີແລ້ວເນາະ ມັນບໍ່ມີໄມ້. ສິ່ງທີ່ມີກໍຄືປູນຊີມັງນັ້ນເອງ. ເຮົາຈະສາມາດປູກສ້າງເຮືອນຊານໄດ້ບາດນີ້. ເອົາ ຍາມແລງ ບາງຄົນກໍກັບມາແຕ່ສວນ ບາງຄົນກໍຍັງບໍ່ທັນໄດ້ມາແຕ່ສວນ ມາແຕ່ໄຮ່ແຕ່ນາ. ເອົາ ໂອ້ ບັນຍາກາດອ້ອມຮອບນີ້ ບັນທຶກໃຫ້ທຸກຄົນໄດ້ຮັບຊົມອີກຄັ້ງໜຶ່ງເນາະ. ອັບເດດໝູ່ບ້ານຕະໂລຍ ບ້ານກິລິໃຫຍ່. ນີ້ຍັງເປັນບ້ານຕະໂລຍເດ້. ບ້ານກິລິໃຫຍ່ຄືບ້ານເຮົາເອງກໍບໍ່ພໍເທົ່າໃດຄອບຄົວທາງໜ້າ. ແທ້ຈິງຍັງມີອີກ ໝູ່ບ້ານກິລິໃຫຍ່ໄປທາງໜ້າສຸດພຸ້ນ ປະມານ 1 ກິໂລເນາະ ຫຼືວ່າ 1 ຫຼັກນັ້ນເອງ ກະຈະເປັນບ້ານໃນຂອງບ້ານເຮົາ ບ້ານກິລິໃຫຍ່ ບ້ານຄົມເຜົ່າກະໂດ. ເວລາໄປລວມ ເວລາວຽກຂັ້ນເທິງເພິ່ນລົງມາ ເຮົາກໍຕ້ອງໄດ້ລົງໄປທາງພຸ້ນເນາະ ເຂົ້າໄປທາງບ້ານໃນພຸ້ນປະມານ 1 ຫຼັກເນາະ. ສິ້ນສຸດພຽງເທົ່ານີ້ ໝູ່ບ້ານຕາໂລຍເດ້. ເຂົ້າມາທາງນີ້ຈະເປັນບ້ານກິລິໃຫຍ່ແລ້ວ ແຕ່ວ່າເຮົາບໍ່ໄດ້ຕິດປ້າຍ. ປ້າຍຕົວນີ້ກໍຄືບ້ານຕາໂລຍນີ້ເນາະ. ເອົາ ແຂວງສາລະວັນ ເມືອງສະໝວຍ ບ້ານຕາໂລຍ. ນີ້ ມາທາງນີ້ ທາງນີ້ຈະເປັນບ້ານກິລິໃຫຍ່ແລ້ວ. ນີ້ ຕົວນີ້ບ້ານຕາໂລຍຫຼາຍກວ່າບ້ານກິລິໃຫຍ່. ບາງຄົນກໍວ່າໜ້າຈະເປັນບ້ານດຽວກັນ ກໍເປັນໄປໄດ້ເນາະ. ອະນາຄົດເນາະ ລຸ້ນລູກລຸ້ນຫຼານອາດເປັນໄປໄດ້ວ່າບ້ານດຽວກັນ. ນີ້ ຕົວນີ້ຈະເປັນເດີ່ນບ້ານເພິ່ນເອົາໄວ້ເນາະ ເພິ່ນກໍບໍ່ສາມາດທີ່ຈະປູກສ້າງເຮືອນຢູ່ຕໍ່ໜ້ານີ້ເລີຍ ເພາະມັນເປັນຈຸດກາງ ຫຼືວ່າເປັນເດີ່ນເນາະ ເດີ່ນບ້ານ ເອົາໄວ້ເດັກນ້ອຍຫຼິ້ນ ເອົາໄວ້ລົດທ່ຽວໄປທ່ຽວມາ ຫຼືວ່າເປັນເສັ້ນທາງເຮົາສາມາດເດີນໄປເດີນມາຈັ່ງຊີ້ໄດ້. ແຕ່ວ່າເສຍດາຍເຮືອນຫຼັງນັ້ນເນາະ. ໂອ້ ເຮືອນຫຼັງນັ້ນຊິຢູ່ແບບກາງໆແດ່ຈັກໜ່ອຍ. ບ້ານຕາໂລຍນີ້ ເຮືອນຫຼັງນີ້ເນາະ ເຮືອນທີ່ໃກ້ເສົາໄຟຟ້ານີ້ ຖ້າເພິ່ນຫຍັບອອກມາໜ້ອຍໜຶ່ງກໍຊິໂອເຄເລີຍເນາະ. ຊິເປັນແບບວົງກວ້າງຈັ່ງຊີ້ເລີຍເນາະ ວົງມົນຈັ່ງຊີ້ເລີຍ. ເອົາ ໂຕນີ້ບ້ານກິລິໃຫຍ່ ບ້ານເຮົາເອງນີ້ ເມືອງສະໝວຍ ແຂວງສາລະວັນ. ເອົາ ນີ້ຄືເຮືອນຄົມຊົນເຜົ່າກະໂດ. ກັບມາທີ່ບ້ານແລ້ວທຸກຄົນເອີຍ. ເອົາລະທຸກຄົນ ສຳລັບໃນຄລິບນີ້ກະ ເຮົາເດີນມາແຕ່ເຂດຊົນນະບົດເນາະ ເຮົາເດີນມາກະດ້ວຍຄວາມປອດໄພເນາະ ບໍ່ໄດ້ເປັນຫຍັງເນາະ ຊ່ວງນີ້. ເອົາ ສຸຂະພາບກະດີເນາະ ເຖິງແມ່ນວ່າບັນຍາກາດກະຈັກໜ່ອຍກະຝົນຕົກ ຈັກໜ່ອຍກະອາກາດແບບແດດຮ້ອນຈັ່ງຊີ້ ກະບໍ່ເປັນຫຍັງ ສຸຂະພາບເຮົາດີຢູ່ເນາະ. ກະຂໍຂອບອົກຂອບໃຈທຸກຄົນເນາະ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້. ຂໍໃຫ້ທຸກຄົນນັ້ນໃຫ້ຢູ່ດີມີແຮງ ຫຼັງຈາກທີ່ເຮົາເດີນມາແຕ່ເລາະແຕ່ຊົນນະບົດເນາະ ທາງບ້ານອື່ນກໍໄດ້ອັບເດດວິຖີຊີວິດ ຄ່າວໆສັ້ນໆ ໃນໝູ່ບ້ານຕະໂລຍ ແລະ ບ້ານກິລິໃຫຍ່ ຄືບ້ານຄົມເອງເນາະ ບ້ານເກີດເມືອງນອນ. ຕອນນີ້ລູກເມຍກໍຢູ່ບ້ານນີ້ເດ້ເນາະ ຢູ່ທາງເທິງນີ້ແຫຼະລູກເມຍ ແຕ່ວ່າບໍ່ຮູ້ເຂົາເຈົ້າຢູ່ໃສຕອນນີ້. ໜ້າຈະຢູ່ ຖ້າບໍ່ແມ່ນກະລູກເມຍໄປອາບນ້ຳ ອາບນ້ຳເຊພຸ້ນໄດ໋ ເຮົາອາບທຸກຄົນ ເຮົາອາບນ້ຳເຊ ກໍມີນ້ຳໃຊ້ຢູ່ບ້ານເຮົານີ້ ມີນ້ຳກອກທຸກຫຼັງຄາເຮືອນ ທຸກຄອບຄົວ ມີນ້ຳກອກໃຊ້ ແລ້ວກໍມີນ້ຳເຊໃກ້ໆບ້ານເຮົາ. ເອົາ ຂໍໃຫ້ທຸກຄົນນັ້ນເດີນທາງປອດໄພເໝືອນກັບຄົມໄດ໋. ເອົາ ຂໍສິ້ນສຸດພຽງເທົ່ານີ້ ກາບວ່າສະບາຍດີທຸກຄົນ.